ຈັດໃຫ້ແລ້ວເດີທຸກຄົນເດີ ທາງໄປຕາດຊຽງລື ຈາກແຂວງສະຫວັນນະເຂດ ເລີ່ມຕົ້ນຈາກເຊໂນເນາະ. ເຮົາກໍຂີ່ມາຈົນຮອດບ້ານສ້ອມເນາະ ບ້ານສ້ອມ ບ້ານສ້ອມແລ້ວລ້ຽວຂວາເນາະ ຕໍ່ໜ້າຄ້າຍທະຫານແລ້ວລ້ຽວຂວາເນາະ ເຂົ້າໄປທາງຕາດຊຽງລື. ແຕ່ກ່ອນອື່ນເນາະ ກໍຂໍຝາກທີມງານລົດຕູ້ແດ່ເດີ ໄປຕາດຊຽງລືເນາະ ມີລົດຕູ້ 12 15 ບ່ອນນັ່ງເນາະ ແບບ VIP ນັ່ງສະບາຍໆ ຄົນລະ 300,000 ກີບເນາະ ໄປກັບມື້ດຽວ 300,000 ກີບ. ຕິດຕໍ່ທີມງານໄດ້ເດີ ຫຼືວ່າທັກແອັບ ທັກລາຍ ໂທຫາກໍໄດ້ເດີ. ຕາດຊຽງລື ຄົນລະ 300,000 ກີບເນາະ. ຈາກບ້ານສ້ອມເຮົາຂີ່ເຂົ້າມາ ລ້ຽວຂວາ ແລ້ວເຮົາຂີ່ເຂົ້າມາເປັນທາງຍາງເດີ ທາງຍາງ. ທາງໄປຕາດຊຽງລືນີ້ຈະໄປໄດ້ສາມທາງ ໜຶ່ງແມ່ນໄປທາງເລກ 10 196 ສອງແມ່ນໄປທາງນີ້ 196 ເນາະ ແລ້ວກະໄປທາງເລກ 10 ເນາະ 196 ກິໂລ ແລ້ວກະໄປທາງເມືອງມະຫາໄຊເນາະ ຍົມມະລາດ ກໍ 255 ກິໂລເນາະ. ເມື່ອກີ້ນີ້ກະມາເຖິງຈຸດຂ້າມດ່ານເນາະ ສຸດທາງຢູ່ຫັ້ນເນາະ. ຂີ່ເຂົ້າມາປະມານ 10 ປາຍກິໂລເນາະ 12 ກິໂລ ກໍຈະສຸດທາງ ແລ້ວກໍຈະຂ້າມບັກບາດນີ້ ຂ້າມບັກ. ຄ່າບັກນີ້ກໍເພິ່ນກໍເກັບເອົາຢູ່ຄັນໜຶ່ງ ລົດຈັກນີ້ 15,000 ກີບ ລົດໃຫຍ່ 40,000 ກີບ ຮຸນໄດ ລົດເກັງ ລົດຕູ້ແມ່ນ 40,000 ກີບເນາະ. ໄປກັບກໍ 80 ເນາະ ລົດຈັກໄປກັບກໍ 30. ຫຼັງຈາກຂຶ້ນມາແຕ່ບັກແລ້ວເນາະ ເຮົາກໍຕຽມຕົວເນາະ ເຂົ້າສູ່ທາງເອນດູໂຣເນາະ. ລົດເຮົາກໍຖະໜັດເອນດູໂຣ ແລ້ວກໍສາຍທາງລຽບເນາະ ຈັດໄປເນາະ. ທາງເອນດູໂຣນີ້ຈະຍາວຢູ່ປະມານ 10 ກິໂລເນາະ ແລ້ວກໍອີກ 6 ກິໂລຈະເປັນທາງຍາງເນາະ. ຮອດສີ່ແຍກເນາະ ຮອດສີ່ແຍກວ່າຈະໄປມະຫາໄຊ ຈະໄປໄຊບົວທອງ ຈະໄປຍົມມະລາດນະ. ແຕ່ວ່າຮອດທາງນີ້ແລ້ວເຮົາຂີ່ຊື່ເລີຍເດີ ເຮົາຂີ່ຊື່ເລີຍ ຫຼືວ່າລ້ຽວຂວາກໍໄດ້. ລ້ຽວຂວາມັນຈະໄປເມືອງໄຊບົວທອງ ແຕ່ວ່າມັນກໍຈະໂຄ້ງໂພດເນາະ. ເຮົາໄປຊື່ເລີຍ ຂີ່ໄປຊື່ເລີຍ. ຈາກທາງແຍກນີ້ມານີ້ປະມານ 70 ກິໂລເນາະ 70 ກິໂລ. ຈາກນັ້ນເຮົາກໍມາເຫັນວິວງາມເນາະ ສອງຟາກຂ້າງ ແລ້ວກໍມີພູເຂົາ ເຮົາກໍຈອດຖ່າຍຮູບຈັກບາດເນາະ. ເຮົາກໍຈະໄປກັນຕໍ່ເລີຍເນາະ ທີ່ຕາດຊຽງລືນີ້ເນາະ. ຮອດຕາດຊຽງລືແລ້ວເນາະ ເມື່ອກີ້ນີ້ກໍລືມຖ່າຍເອົາທາງເຂົ້າເນາະ. ຮອດເມືອງບົວລະພາ ແລ້ວກໍຂີ່ມາອີກປະມານ 4-5 ຫຼັກ ອອກມາຈາກເມືອງບົວລະພາ ແລ້ວກໍຈະເປັນສະຖານທີ່ທ່ອງທ່ຽວເນາະ. ຄ່າເຂົ້າກໍ 30,000 ກີບຕໍ່ໜຶ່ງຄົນເນາະ 30,000 ກີບຕໍ່ໜຶ່ງຄົນເນາະ. ກໍຈະມີປ້າຍເນາະ ຍິນດີຕ້ອນຮັບສູ່ບົວລະພາເນາະ. ມື້ນີ້ເຮົາມາກັບເວີຊິດເນາະ X300 ເນາະ. ຄັນນີ້ປະຢັດນ້ຳມັນເນາະ ຈັກ 300 29 ຫຼັກຕໍ່ລິດເນາະ. ແລ້ວເຮົາກໍຈອດລົດເນາະ. ເຮົາຮອດນີ້ພໍດີປະມານ 11 ໂມງເຄິ່ງເນາະ. ເຮົາກໍມາເບິ່ງສະຖານທີ່ທ່ອງທ່ຽວ ມາລົມກັນເນາະ. ມື້ອື່ນກໍທີມງານລົດເມຈະເຂົ້າມາເນາະ. ອັນນີ້ເຮົາໄປວັນເສົາເດີ ທີມງານລົດເມຈະເຂົ້າມາເນາະ. ກໍມາເຊີເວເຊີວິດໄວ້ເນາະ. ກ່ອນຈະຂຶ້ນຕາດ ເຮົາກໍຕ້ອງກິນເຂົ້າພັກເອົາແຮງກ່ອນຈັກບາດເນາະ. ອັນນີ້ແມ່ນບັນຍາກາດທາງຂ້າງຮ້ານອາຫານເນາະ. ໃຜຢາກມາກິນເຂົ້າທ່ຽງເນາະ ກະສາມາດກິນຢູ່ນີ້ໄດ້ສະບາຍນະ ບັນຍາກາດດີເນາະ. ຖ້າແມ່ນຈະມາຫຼິ້ນຕາດນີ້ ແມ່ນຕ້ອງແມ່ນມາຍາມຝົນ ຫຼືວ່າປາຍຝົນຕົ້ນໜາວເນາະ. ເຮົາກໍຈະສັ່ງອາຫານມາເນາະ ກະເພົາໄຂ່ດາວ ຕາມສະເຕັບສະໄຕຂອງເຮົາເນາະ ສະບາຍໆເນາະ. ກິນແລ້ວກະເດີນທາງແລ້ວບາດ ຢຽບເຮົາກະເນາະ. ຊ່ວງນີ້ເຮົາຈະຣີວິວໄວໜ້ອຍໜຶ່ງ ຊ່ວງນີ້ເນາະ ຣີວິວໄວໜ້ອຍໜຶ່ງ ເພາະວ່າມັນຈະເປັນທາງຍ່າງໄປຕາດປະມານ 1,200 ແມັດເນາະ. ແລ້ວກໍຍ່າງມາຮອດເຄິ່ງທາງກໍຈະເປັນຕາດຊັນເນາະ ທີ່ສາມາດເຮັດກິດຈະກຳມາດໜ້າລ້າງຕາໄດ້ສະບາຍໆເນາະ. ແລ້ວກະຍ່າງໄປ ໂອ້ ຮູ້ສຶກເມື່ອຍເນາະ ເພາະວ່າຍ່າງ 1 ກິໂລ ບໍ່ແມ່ນທາງທຳມະດາແນ່ເນາະ 1 ກິໂລ ຍ່າງຂຶ້ນໆລົງໆ ຂຶ້ນໆລົງໆເນາະ ເຫຼືອອີກ 200 ແມັດເນາະ. ກະເບິ່ງສະພາບເນາະ ຕາມນັ້ນນະ ເຕີບໜຶ່ງ ແຕ່ວ່າມາຮອດແລ້ວກະຄັກເນາະ ຄຸ້ມຄ່າ ມີສະພານໃຫ້ພ້ອມເດີ ມີສະພານໄຕ່ໃຫ້ພ້ອມເນາະ. ບັນຍາກາດທາງມາ ທາງຍ່າງມານີ້ສະບາຍເດີ ທາງຍ່າງມານີ້ສະດວກສະບາຍເນາະ. ເຮັດປູຄອນກຣີດ ມີກັນລື່ນໃຫ້ພ້ອມເນາະ ສະບາຍ ທາງບໍ່ໄດ້ສູງຊັນປານໃດເນາະ. ແລ້ວກະມີນ້ຳໄຫຼຜ່ານທາງຕະຫຼອດເນາະ ເປັນທຳມະຊາດສວຍງາມດີ ເໝືອນກັບຢູ່ອາເມຊອນເລີຍເນາະ. ແລະແລ້ວເນາະ ຈາກທີ່ການຍ່າງ 1 ກິໂລ ກໍມາເຖິງຈຸດຂອງໄຮໄລເນາະ ຮອດແລ້ວ. ໂອ້ຍ ຄັກ ໄຮໄລຢູ່ໝ່ອງນີ້ແຫຼະເນາະ ຕາດຊຽງລືເນາະ ຄັກສຸດນີ້ເນາະ ຕາດຊຽງລື. ຄົນກໍກຳລັງຫຼັ່ງໄຫຼເຂົ້າມາເນາະ ຊ່ວງຄົນເຂົ້າມານີ້ປະມານທ່ຽງ ເພາະວ່າຊ່ວງເຊົ້າກໍຄົນກຳລັງອອກເດີນທາງ. ເປັນນ້ຳຕົກທີ່ສູງເນາະ ສູງ ສູງຄັກຂະໜາດເນາະ ແຕ່ຖ້າເວລານ້ຳຝົນຕົກຫຼາຍນີ້ ມັນຈະຕົກລົງມາຮອດພີ້ເລີຍເນາະ. ຈະເຫັນວ່າໄອນ້ຳນີ້ມັນເປັນກ້ອງ ຈະເຫັນວ່າມົວໆ ນິດໜຶ່ງເນາະ ເນາະ. ບັນຍາກາດດີເນາະ ກໍຢູ່ໃນນີ້ປະມານ ຢູ່ນັ່ງຫຼິ້ນຢູ່ໃນນີ້ ຮັບອາກາດບໍລິສຸດເນາະ ຊາດແບັດໃຫ້ກັບຕົວເອງ ກໍປະມານຢູ່ 30 ນາທີເນາະ ນັ່ງກັບພື້ນເລີຍເນາະ ບໍ່ໄດ້ເອົາຕັ່ງແຄມປິງໄປ. ກໍຄັກເນາະ ຕາດນີ້ ຄົນໄວລຸ້ນໜຸ່ມສາວ ລົດຈັກລົດໃຫຍ່ມາຫຼາຍເດ້ ຕາດນີ້ເນາະ ລົດຈັກລົດໃຫຍ່ມາຫຼາຍພໍສົມຄວນເນາະ ຫຼາຍຄັກ. ເຮົາເຫັນແຕ່ເຮົາກໍຈະໂປ້ ເພາະວ່າເຮົາເປັນລົດຕິດໄປ ງາມເນາະ ທຸກຄົນຢູ່ນຳກັນເນາະ ງາມຫຼາຍ ງາມຫຼາຍ. ຈັ່ງໃດທຸກຄົນເນາະ ມີໂອກາດໄດ້ມາຫຼິ້ນເນາະ ຕາດຊຽງລື ບ້ານເຮົາເອງເນາະ ແຂວງຄຳມ່ວນເນາະ ບໍ່ໄກ ບໍ່ໄກເນາະ. ຖ້າໄປທາງມະຫາໄຊກໍ 255 ຖ້າມາທາງດຸສິດກໍ 186 ຖ້າມາທາງບ້ານແປງ